ແລະ ພ້ອມດຽວກັນນີ້ ໃນການດຳເນີນກອງປະຊຸມສະພາແຫ່ງຊາດໃນພາກບ່າຍຂອງມື້ນີ້ ບັນດາສະມາຊິກສະພາແຫ່ງຊາດກໍໄດ້ມີການປະກອບຄຳຄິດຄຳເຫັນເຂົ້າໃສ່ແຜນການເຄື່ອນໄຫວວຽກງານໃນ 5 ປີ ກໍຄື 2026 ເຖິງ 2030 ຂອງສານປະຊາຊົນສູງສຸດ ແລະ ບົດລາຍງານກ່ຽວກັບແຜນການເຄື່ອນໄຫວວຽກງານ 5 ປີ 2026 ເຖິງ 2030 ຂອງທາງອົງການໄອຍະການປະຊາຊົນສູງສຸດ ໃນວາລະຂອງການດຳເນີນກອງປະຊຸມຄັ້ງປະຖົມມະລຶກ. ທ່ານນາງ ວິລະວອນ ພັນທະວົງ ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 4 ແຂວງອຸດົມໄຊ ໄດ້ປະກອບຄຳເຫັນຕໍ່ກັບບົດລາຍງານຂອງສານປະຊາຊົນສູງສຸດ ແລະ ອົງການໄອຍະການປະຊາຊົນສູງສຸດ ໂດຍລວມແລ້ວເຫັນດີເປັນເອກະພາບສູງຕໍ່ກັບການລາຍງານຂອງສອງອົງການ ເພາະມີເນື້ອໃນແຜນການ, ໂຄງການ, ກິດຈະກຳເປັນອັນລະອຽດ ແລະ ເຫັນດີເປັນເອກະພາບສູງຕໍ່ກັບຄຳຄິດຄຳເຫັນຂອງຄະນະປະຈຳສະພາແຫ່ງຊາດ ທີ່ໄດ້ມີການລາຍງານຕໍ່ສອງອົງການດັ່ງກ່າວ, ໂດຍທ່ານໄດ້ມີຄຳເຫັນແລກປ່ຽນ ໂດຍສະເພາະກໍແມ່ນຕໍ່ກັບອົງການໄອຍະການປະຊາຊົນສູງສຸດ, ເຊິ່ງຜ່ານມາໄດ້ມີ 23 ໂຄງການ, 77 ກິດຈະກຳ. ໃນນັ້ນໄດ້ແລກປ່ຽນແຜນງານທີ 3 ໂຄງການທີ 4 ທີ່ມີເນື້ອໃນວ່າ ໂຄສະນາການເຄື່ອນໄຫວວຽກງານຂອງສານດ້ວຍຮູບການຕ່າງໆ ເຊັ່ນ ການພິມຈຳໜ່າຍ, ແຈກຢາຍ, ບຳລຸງ, ປັບປຸງ, ແຜນວາດ, ຂັ້ນຕອນການດຳເນີນຄະດີຂອງສານ, ໂຄສະນາຜ່ານວິທະຍຸ, ໂທລະພາບ, ໜັງສືພິມ ແລະ ເວັບໄຊຂອງສານປະຊາຊົນສູງສຸດ. ໃນນັ້ນເພິ່ນຢາກໃຫ້ຕື່ມຄຳວ່າ ໂດຍມີກົນໄກການປະສານງານສົມທົບກັບບັນດາສື່ ຫຼືວ່າກົນໄກການປະສານງານກັບຄະນະໂຄສະນາອົບຮົມສູນກາງພັກ, ເນື່ອງຈາກວ່າຜ່ານມາເຫັນວ່າວຽກງານໂຄສະນາຂອງສານປະຊາຊົນ ເຫັນວ່າຍັງບໍ່ທັນກວ້າງຂວາງເທົ່າທີ່ຄວນ. ພາຍຫຼັງວຽກງານຖະແຫຼງຂ່າວມາຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ກໍໄດ້ມີການປະສານສົມທົບກັບວຽກງານການປະສານງານກັບທຸກພາກສ່ວນໃນການໂຄສະນາ ເພື່ອໃຫ້ປະຊາຊົນໄດ້ເຂົ້າເຖິງວຽກງານກົດໝາຍຫຼາຍຂຶ້ນ, ເຮັດໃຫ້ເຂົາເຈົ້າມີຄວາມເຊື່ອໝັ້ນໃນການຕັດສິນໃຈເຂົ້າເຖິງວຽກງານດັ່ງກ່າວ, ຜ່ານມາກໍເຫັນວ່າຍັງມີໜ້ອຍ. ເລື່ອງແຜນງານທີ 3 ໂຄງການທີ 4 ທີ່ໄດ້ມີເນື້ອໃນວ່າ ໂຄສະນາການເຄື່ອນໄຫວວຽກງານຂອງສານດ້ວຍຮູບການຕ່າງໆ ເຊັ່ນ ການພິມຈຳໜ່າຍ, ແຈກຢາຍ, ບຳລຸງ, ປັບປຸງແຜນວາດ, ຂັ້ນຕອນການດຳເນີນຄະດີຂອງສານ, ໂຄສະນາຜ່ານວິທະຍຸ, ໂທລະພາບ, ໜັງສືພິມ ແລະ ເວັບໄຊຂອງສານປະຊາຊົນ. ໂດຍໃນນັ້ນ ຂ້າພະເຈົ້າຢາກໃຫ້ຕື່ມໃສ່ວ່າ ໂດຍມີກົນໄກປະສານສົມທົບກັບບັນດາສື່ ຫຼືວ່າໃຫ້ໃສ່ໂດຍປະສານສົມທົບ ຫຼືວ່າມີກົນໄກປະສານງານກັບຄະນະໂຄສະນາອົບຮົມສູນກາງພັກ. ເພາະວ່າຂ້າພະເຈົ້າຍົກບັນຫານີ້ຂຶ້ນນີ້ໄດ້ບໍ່? ເນື່ອງຈາກວ່າໄລຍະຜ່ານມາເຫັນໄດ້ວ່າວຽກງານໂຄສະນາພວກເຮົາກໍຍັງບໍ່ກວ້າງຂວາງ. ພາຍຫຼັງວຽກງານຖະແຫຼງຂ່າວໄດ້ມາຂຶ້ນກັບໂຄສະນາ, ພວກເຮົາກໍໄດ້ພະຍາຍາມປະສານງານກັບທຸກພາກສ່ວນໃນການໂຄສະນາ ເພື່ອໃຫ້ປະຊາຊົນໄດ້ເຂົ້າເຖິງວຽກງານກົດໝາຍໃຫ້ຫຼາຍຂຶ້ນ ແລ້ວກໍເຮັດໃຫ້ເຂົາເຈົ້າໄດ້ມີຄວາມເຊື່ອໝັ້ນ ແລ້ວກໍໃນການຕັດສິນ ກໍຄືໃນການເຂົ້າເຖິງຂອງວຽກງານ ເພາະວ່າຜ່ານມາເຫັນວ່າຍັງມີໜ້ອຍຫຼາຍເນາະ. ອັນນີ້ຂ້າພະເຈົ້າຢາກຂໍມີຄຳເຫັນຕໍ່ສານຄືແນວນັ້ນ. ຕໍ່ກັບອົງການໄອຍະການປະຊາຊົນສູງສຸດ ໃນນີ້ໄດ້ນອນຢູ່ໃນແຜນງານທີ 4 ໂຄງການທີ 7 ຖືວ່າເປັນໂຄງການປັບປຸງລະບົບຂໍ້ມູນຂ່າວສານວາລະສານຂອງອົງການໄອຍະການປະຊາຊົນສູງສຸດ. ຜ່ານມາໄດ້ມີການປະສານສົມທົບກັບໂທລະພາບແຫ່ງຊາດ, ເຊິ່ງໄດ້ມີລາຍການລັດແຫ່ງກົດໝາຍ, ເຫັນວ່າປະຊາຊົນໄດ້ເຂົ້າເຖິງຮັບຮູ້ເນື້ອໃນລັດແຫ່ງກົດໝາຍ ເຊັ່ນ ກົດໝາຍມີຈັກສະບັບ, ການເຂົ້າເຖິງແນວໃດ, ການຮ້ອງຟ້ອງແນວໃດ, ຄະດີເດັກແນວໃດ, ຄະດີແພ່ງ, ຄະດີອາຍາແນວໃດຕ່າງໆ. ຂໍໃຫ້ເພີ່ມເຕີມເນື້ອໃນທີ່ເກັບກຳຂ່າວ, ບົດຄວາມເພື່ອລົງໃນໜັງສືພິມ, ໂທລະພາບ, ວາລະສານ ແລະ ຈັດພິມເອກະສານ ໂດຍມີກົນໄກ ແລະ ການປະສານງານສົມທົບກັບບັນດາສື່ທີ່ຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ການໄອຍະການກໍເຊັ່ນດຽວກັນ, ຢູ່ໃນນີ້ກໍນອນຢູ່ໃນແຜນງານທີ 4 ໂຄງການທີ 7 ເນາະ, ເຊິ່ງເປັນໂຄງການປັບປຸງລະບົບຂໍ້ມູນຂ່າວສານວາລະສານຂອງໄອຍະການນີ້. ອັນນີ້ກໍເຊັ່ນດຽວກັນ, ເພາະວ່າໄອຍະການໄລຍະຜ່ານມາແມ່ນນີ້ ໄດ້ສົມທົບກັບໂທລະພາບແຫ່ງຊາດ ໄດ້ມີລາຍການລັດແຫ່ງກົດໝາຍ, ເຫັນໄດ້ວ່າປະຊາຊົນກໍໄດ້ເຂົ້າເຖິງ ແລ້ວກໍໄດ້ຮັບຮູ້ເນາະ ການລັດແຫ່ງກົດໝາຍຄືແນວໃດ, ມີກົດໝາຍແນວໃດ, ມີຈັກສະບັບແນວໃດ, ເຂົ້າເຖິງແນວໃດ, ຮ້ອງຟ້ອງແບບໃດ, ຄະດີເດັກແນວໃດ ຫຼືວ່າຄະດີແພ່ງ, ຄະດີອາຍາ ອີ່ຫຍັງຕ່າງໆນັ້ນເນາະ. ອັນນີ້ກໍເປັນລັກສະນະຄືແນວນັ້ນ. ຂ້າພະເຈົ້າກໍຢາກມີຄຳເຫັນ ກໍຄືສະເໜີໄປພ້ອມໆກັນ. ຄືຢູ່ໃນນີ້ ຂ້າພະເຈົ້າກໍຢາກໃຫ້ຕື່ມໃສ່ວ່າເນາະ, ຢູ່ໃນເນື້ອໃນມີວ່າເກັບກຳຂ່າວເນາະ ແລ້ວກໍບົດຄວາມເພື່ອລົງສະເໜີ ເພື່ອລົງໜັງສືພິມ, ອອກໂທລະພາບ, ວາລະສານ ແລະ ຈັດພິມເອກະສານໄອຍະການເປັນປົກກະຕິ. ໂຕໃນຫັ້ນ ຂ້າພະເຈົ້າຢາກສະເໜີໃຫ້ຕື່ມກໍເຊັ່ນດຽວກັນວ່າ ໂດຍມີກົນໄກ ແລະ ປະສານສົມທົບກັບບັນດາສື່ ຫຼືວ່າກັບຄະນະໂຄສະນາອົບຮົມສູນກາງພັກ. ແລະ ໃນນັ້ນເນາະ ອັນທີສອງ ຢູ່ໃນໄອຍະການນີ້ ຂ້າພະເຈົ້າກໍຢາກໃຫ້ສືບຕໍ່ ໄອຍະການນີ້ຢາກໃຫ້ສືບຕໍ່ ຈັດຕັ້ງປະຕິບັດລາຍການຂອງລັດແຫ່ງກົດໝາຍນີ້ ເພາະວ່າຂ້າພະເຈົ້າເຫັນໄດ້ວ່າລາຍການດັ່ງກ່າວນີ້ມີຄວາມໝາຍສຳຄັນຫຼາຍ ແລະ ກະໄດ້ລົງເຖິງປະຊາຊົນ. ນອກຈາກນັ້ນ ໂທລະພາບ ນອກຈາກທີ່ວ່າອອກວິທະຍຸ ເຮົາຍັງມີເພຈເນາະ ພາຍຫຼັງມີລາຍການ ມີເພຈ ແລ້ວກະໂຄສະນາຊ່ວຍຕື່ມເນາະ ໃນການລົງໂຄສະນາ ເພາະວ່າວຽກງານໂຄສະນາພວກເຮົາກໍມີຄວາມສຳຄັນຫຼາຍ. ພ້ອມນັ້ນ ທ່ານນາງ ວິລະວອນ ພັນທະວົງ ຍັງຢາກເນັ້ນໃຫ້ທາງອົງການໄອຍະການປະຊາຊົນສູງສຸດ ສືບຕໍ່ຈັດຕັ້ງປະຕິບັດລາຍການລັດແຫ່ງກົດໝາຍ, ເຫັນວ່າລາຍການດັ່ງກ່າວມີຄວາມໝາຍສຳຄັນ ແລະ ລົງເຖິງປະຊາຊົນ.